ແລ້ວກະເລີ່ມແຕ່ສົງຄາມເນາະ ແຕ່ຫົກ ຊື່ພໍ່ລຸງກໍຈະໄດ້ ຊື່ຂ້ອຍເດ້ ກະລຸງກິ ເປັນຊາວບ້ານຂອງໜອງບົວນີ້ ແຕ່ມື້ໄລຍະສົງຄາມ ແຕ່ມື້ 64 ເນາະ ເລີ່ມສົງຄາມມາ ພໍດີກະຍົນມາກະຍິງກັນ ມັນກະຍິງບໍ່ທັນໄດ້ຫຼາຍຕອນນັ້ນນະ ແລ້ວຂ້ອຍກະ ເວລານັ້ນຂ້ອຍກະຍັງນ້ອຍ ຕອນອາຍຸປະມານ ຜົມກະ 8 ປີ 7 ປີ 8 ປີຫັ້ນແຫຼະ ຕອນນັ້ນນະ ແລ້ວກະແຕກເຂົ້າປ່າ ແຕກເຂົ້າປ່າກະຢູ່ໄດ້ປີໜຶ່ງ 2 ປີ ເຖິງ 65 ຈັ່ງໄດ້ເຂົ້າມາຢູ່ຖ້ຳນີ້ ຕົວຈິງແທ້ 65 ມາຢູ່ 65 ມາຢູ່ໃນນີ້ກະ ມັນມີທັງບ້ານເໜືອພຸ້ນ ນາເພົ້າ ມັນກະເປັນບ້ານຕິດຈອດດຽວ ດຽວນີ້ກະຍັງເປັນພໍ່ບ້ານອັນດຽວຢູ່ ແລ້ວກະມາໂຮມຢູ່ໃນຖ້ຳອັນນີ້ແຫຼະ ຖ້ຳມັນກະມີສອງຖ້ຳ ແບ່ງຖ້ຳຢູ່ ຖ້ຳຕົວພຸ້ນແດ່ ເຖິງປີ 1968 69 ກະຍັງອອກເຮັດນາໄດ້ຢູ່ຕອນນະ ຕົກ 69 70 ນີ້ແຫຼະ ອອກເຮັດນາບໍ່ໄດ້ ມີແຕ່ກິນນຳອ້າຍນ້ອງຫວຽດນີ້ແຫຼະ ກິນເຂົ້າກິນນ້ຳກະ ເຂົາມີການຊ່ວຍເຫຼືອ ເຂົາ ເຂົ້າຕົກເຂົ້າເຮ່ຍຕາມທາງ ເຂົາກໍພາອອກໄປເກັບເອົາມາສູ່ໄດ້ກິນ ແລະ ນ້ອງຫວຽດກັບເຂົາເຈົ້າກໍຢູ່ນຳນະ ຢູ່ນຳດຽວ ຢູ່ໃນຖ້ຳນີ້ ຕອນມັນຍົນບຸ້ນແຮງ ຍິງແຮງ ຕອນນະ ຕອນ 69 ນະ ກະຄົນຫວຽດກໍມາພັກຢູ່ນີ້ ຄົນຫວຽດເອົາຈຸກອງປືນເຂົາເຈົ້ານະ ກອງປືນເຂົາມາພັກຕາມທາງນີ້ ເຂົາຍົກຍ້າຍ ເຂົາລົງມາແຕ່ຫວຽດນາມ ພວກເຂົາມາພັກຢູ່ນີ້ແຫຼະ ເຂົາຊິລົງພາກໃຕ້ພຸ້ນ ກະຈັກເຂົາຊິໄປທາງໃດບໍ່ຈັກ ແຕ່ເຂົາມາພັກຢູ່ນີ້ ພໍດີຖືກຍົນມາຍິງ ຍິງເຂົາກະ ໂອ້ຍ ຄົນເຂົາກະຕາຍຫຼາຍ ຄົນຫວຽດນາມກະໄຫຼເຂົ້າມານີ້ແຫຼະ ບໍ່ຈັກເລືອດເປື້ອນເລືອດໂຕເລີຍແຫຼະ ເຂົ້າໄປນີ້ ປະຊາຊົນກະໄດ້ເອົາ ໂຈມເອົາເຂົ້າວຽດໃນພຸ້ນ ຈຸທີ່ມາໄດ້ ເຂົາປົບເຂົ້າມາໄດ້ນະ ຖືກບາດເຈັບນະ ຄົນລາວກະບໍ່ໄດ້ກິນເຂົ້າແລງເລີຍມື້ນະ ບໍ່ມີເວລາຫຸງເຂົ້າກິນເລີຍ ເຮັດແຕ່ນ້ອງຫວຽດມັນຄາວເລືອດຄາວຢາງເຂົາເຈົ້ານັ້ນ ບໍ່ເວົ້າແລ້ວ ເລືອດມັນແດງໝົດ ເຂົ້າໄປຕາມຖ້ຳນີ້ ແລ້ວເຂົາກະຈຸນາຍຊາຍ ເຂົາກະຍົນ ຫຼັງຈາກນັ້ນເມືອແລ້ວ ເຂົາກະໂທເອົາ ໂທອັນ ເອົາກອງພັນເຂົາ ເຂົາມາເອົາ ມາເອົາຄົນເຈັບໄປໂຮງໝໍ ແລະ ຈຸຕາຍເຂົາກະເອົາໃສ່ລົດເມືອ ພໍດີຕົກເດືອນ 4 ເດືອນ 5 ແລ້ວ ເຂົາເຈົ້າກະເອົາຈຸສິລະປະວັນນະຄະດີເຂົານະ ສິລະປະຫວຽດນາມນັ້ນ ມາອຸດໜູນຈິດໃຈປະຊາຊົນ ເພາະວ່າ ຄືຊາຍເງົາປະຊາຊົນເບິ່ງ ເພາະອຸ່ນຈິດໃຈຂອງປະຊາຊົນ ມັນເຮັດນຳເລືອດນຳຢາງເຂົາເຈົ້າຫັ້ນເດ້ ເຂົາກະເຫັນດີວ່າປະຊາຊົນນີ້ຊ່ວຍເຫຼືອ ຊ່ວຍເຫຼືອເຂົາເຈົ້າ. ຫຼັງຈາກນັ້ນກະວິດຈາກຫັ້ນກະ ໂອ້ຍ ຢູ່ມາກະບໍ່ໄດ້ອອກເຮັດວຽກເຮັດງານແລ້ວແຫຼະ ຢູ່ແຕ່ນຳຖ້ຳນີ້ແຫຼະ ຍາມແລ້ງກະແບ່ງດຽວ ແບ່ງດຽວ ທະຍອຍຂຶ້ນຢູ່ບ່ອນມັນສູງພຸ້ນ ບາງຄອບຄົວກະເຮັດຮ້ານຢູ່ເທິງນັ້ນ ຢູ່ເທິງໜ້ານ້ຳນັ້ນ ໂອ້ຍ ຫຼາຍ ຄົນກະຢູ່ໃນນີ້ກະ ປະຊາຊົນທັງສອງບ້ານກະມັນຄົນກະບໍ່ໄດ້ຫຼາຍຄືດຽວນີ້ ມີປະມານກະ 30 40 ຄອບຄົວແລ້ວ ສອງບ້ານນະ ຄົງ 40 ຄອບຄົວແລ້ວ ກະແບ່ງຢູ່ຖ້ຳພຸ້ນແດ່ ແບ່ງຢູ່ຖ້ຳພີ້ແດ່. ຕອນນັ້ນກະຄົນຕອນ 79 78 79 8 79 ເດີ 69 ບໍ່ແມ່ນ 79 69 ຂ້ອຍກະລືມແຫຼະ 69 ຕໍ່ 70 ນີ້ແຫຼະ ມັນກະທັງມິນຊາຍມິນສັງ ຄົນກະ ປະຊາຊົນກະຖືກຫຼາຍ ຖືກບາດເຈັບ ໄປຫາຢູ່ຫາກິນຂອງເອົາ ເພາະວ່າມັນປ້ອນມິນຊາຍ ຢາຍເປັນຕາໜ່າງໄປຕາມດົງຕາມປ່ານະ ເຮົາລະກະບໍ່ເຫັນແຫຼະ ໄປຫາຢູ່ຫາກິນ ປຸບອອກຫາກິນກະຖືກ ປະຊາຊົນກະຖືກຫຼາຍ ເຈັບຫຼາຍຕອນນະ. ຕໍ່ມາກະຮອດປີ 1971 72 ກະອອກໄປໃສບໍ່ໄດ້ເລີຍແຫຼະຕອນນັ້ນນະ ຖ່າຍກະຖ່າຍຢູ່ໃນຖ້ຳພຸ້ນເລີຍແຫຼະ ເວລາຍົນຖືກ ເວລາຍົນຕົກນັ້ນ ມັນມາເຮັດທັງກາງເວັນທັງກາງຄືນເລີຍ ມັນຍິງນະ ມັນທັງຍິງທັງລູກຄວັນອີກ ແສບຫູແສບຕາ ບໍ່ໄດ້ເວົ້າ ມືນຕາກໍບໍ່ໄດ້. ໂອ້ຍ ຫານໃຈກະຜືດໄດ໋ ມື້ນີ້ມັນອາຍ ມັນຊັອກຄືເຮົາຂົ້ວໝາກເຜັດນີ້. ມັນຄວັນຫັ້ນນະ ເຮົາເບິ່ງຊິຄືບໍ່ມີຄວັນນີ້ ຫາກຈັກມັນມາ ມັນເປື້ອໄປເປື້ອມານີ້ ຄວັນມັນນະ ມັນຍິງ ເພາະວ່າມັນຍິງປ້ອງກັນຄົນ ມັນຢາກລົງເອົາຄົນມັນນະ ມັນບໍ່ໃຫ້ອ້າຍນ້ອງຫວຽດນາມນີ້ອອກເອົາຄົນມັນນັ້ນໄດ້ນະ. ໂອ້ຍ ລຳຄານຈົນເທົ່າວ່າ ບາງເທື່ອກະອ້າຍນ້ອງຫວຽດເອົາໄດ້ ບາງເທື່ອກະມັນເອົາໄດ້ ແຕ່ລະຊຸດນະ ມັນເຮັດດຽວນັ້ນ ເຮັດຍົນຕົກທະເລແລ້ວມັນຫຍຸ້ງແລ້ວ ປະຊາຊົນມື້ນັ້ນ ຈົນເທົ່າມັນໄດ້ ບໍ່ໄດ້ກະມັນໄຊຊະນະພຸ້ນແຫຼະ ມັນຈັ່ງໄດ້ເມືອ ມັນຈັ່ງໄດ້ເລີກເມືອ ທັງກາງຄືນກາງເວັນມັນປະຈຳຢູ່ເລີຍ ຍົນໂຕເມືອໂຕມາ ໂຕເມືອໂຕມາຢູ່ແນວນັ້ນ. ບາດນີ້ຕົກຮອດ 71 73 73 ນີ້ແຫຼະ ພໍດີປັກທຸງແລ້ວບາດນີ້ ປັກທຸງແລ້ວກະ ຫຼັງຈາກນັ້ນກະ ອ້າຍນ້ອງຫວຽດເຂົາກະຖອນເມືອຫຼາຍ ບໍ່ ປັກທຸງແລ້ວ ແລ້ວກະ ປະຊາຊົນກະ ຍົນກະຍິງ ຍິງກະຫ່າງແລ້ວບາດນີ້. ຫຼັງຈາກນັ້ນກະອອກມາຢູ່ຕາມຕີນຜານີ້ແຫຼະ ກະຍັງບໍ່ທັນອອກຢູ່ບ້ານເທື່ອ. ບາດນີ້ 75 ເພິ່ນຈັ່ງໄດ້ 74 ໄປເລີຍ ທ້າຍ 74 ໄປເລີຍ ຈັ່ງໄດ້ອອກປຸກຕູບປຸກເຮືອນ ແອບຍອບແອບແຍບຢູ່ບ້ານເກົ່າອະ. ຢູ່ຕອນນັ້ນກະອາໄສຫືດຢານ້ອງຫວຽດຫັ້ນນະ ກິນຢານຳເຂົາ ເປັນເຈັບເປັນໄຂ້ກະດີ ໄດ້ລູກກະໄດ້ຢູ່ນະຖ້ຳ ຄືຢູ່ກຳຢູ່ຄຳຄືເຮົານີ້ແຫຼ້ວ ກະບ່ອນຂັບຫອມຫັ້ນແຫຼະ ກະບໍ່ມີແຫຼະບ່ອນສະດວກນະ ຫາກຢູ່ໄປເຮັດໄປຕາມຄວາມຈຳເປັນຫັ້ນແຫຼະ. ເຈັບໄຂ້ກະ ໂຮງໝໍມັນກະບໍ່ມີ ເຮົາທາງໄປກະມັນບໍ່ມີ ເພາະວ່າທາງໄປມັນຍົນຍິງຢູ່ ໄປກະບໍ່ໄດ້ ກະຈຳເປັນ ບາງຄົນກະດີກະດີ ບໍ່ດີກະກິນຢານຳຫວຽດ ອ້າຍນ້ອງຫວຽດ ຜູ້ບໍ່ດີແລ້ວກະບໍ່ລອດກະຕາຍກະຫຼາຍ ຕອນນັ້ນ ເພາະວ່າຄົນເຮົາມັນຢູ່ບ່ອນນິ່ງຕົວບໍ່ໄດ້ນະ ແບບວ່າຢູ່ໃນຖ້ຳແບບບໍ່ຈັກມືດຈັກຄ່ຳ ໃຕ້ໄຟຢູ່ຕະຫຼອດນະ. ບາງຄົນມັນກະເຫຼືອງຫຼ້າເຫຼືອງກະຕົນໂຕເນາະ ເປັນເມື່ອຍ ເປັນຜູ້ເຖົ້າຜູ້ແກ່ກະເສຍຫາຍຫຼາຍຕອນນະ ເພາະວ່າຜູ້ຫັນຜູ້ແຮງ ສຸຂະພາບແຂງແຮງກະຍັງໄຄແດ່ ຍັງພໍສູ້ໄດ້ ຜູ້ສຸຂະພາບອ່ອນເພຍແຫຼະເສຍ ກິນແກ້ວແຊວດອງກະເອົາດຽວ ກະເອົາຜົວເອົາເມຍກະກິນໄປຕາມ ເຮັດໄປຕາມອັນບ່ອນມັນຄັບແຄບມາແຫຼະ. ອາຫານກະປາຜຸ່ນ ປາແຫ້ງ ຊີ້ນແຫ້ງຂອງຫວຽດ ເຂົ້າມາເຂົາກະ ເວລາຍົນມັນຍິງ ມັນແຕກ ມັນຊາງ ມັນເຈື່ອນ ມັນອັນ ໂຕມັນແຕກອອກຈາກແກັດ ເຂົາກໍພາໄປເອົາ ເວລາຍົນວ່າງນະ ກະແລ່ນອອກໄປເອົານຳເຂົາ ໄປເອົາສະຕັອກໄວ້ຢູ່ເລີຍແຫຼະ ບໍ່ຂາດແຫຼະເຂົານະ ເພາະວ່າຍາມມັນອອກຫາບໍ່ໄດ້ກະກິນເຂົ້າອັນນັ້ນ ແລ່ນໄປແລ່ນມາແຫຼະ ຜູ້ຫັນແຮງຫັ້ນແຫຼະ ຜູ້ເຖົ້າຜູ້ແກ່ລະໄປບໍ່ໄດ້ ຜູ້ເດັກໆນ້ອຍໆ ກະຜູ້ອັນຄອບຄົວບໍ່ແຂງແຮງກະຖືວ່າກິນກະບໍ່ຢາກອີ່ມແຫຼະ ກິນກະບໍ່ປະຢັດກິນຫັ້ນແຫຼະ ພໍຫຸງເຂົ້າຈ້າວຫັ້ນແຫຼະ ບໍ່ມີລະເຂົ້າແນວອື່ນນະ ເຂົ້າບາງເທື່ອກະຍາມຝົນກະກິນເຂົ້າເນົ່າເຂົ້າເໝັນກະມີ. ບັດຍາມຝົນມັນວ່າງ ບັດມັນບໍ່ເປັນແລ້ວ ເຮັດນາບັດບໍ່ມີງົວມີຄວາຍເຮັດ ງົວຄວາຍກະມັນຕາຍໝົດແລ້ວ ຍັງກັບໂຕມັນເຫຼືອຕາຍກະມັນເປັນຄວາຍປ່າແລ້ວ ບໍ່ຈັກຄວາຍເພື່ອນຄວາຍໂຕແລ້ວ ມັນປົນດຽວຢູ່ດົງແລ້ວ ມັນເປັນອັນນັ້ນໃດ໋ ຕອນນັ້ນນະ ບໍ່ກະແບ່ງດຽວ ໄດ້ຂອງກິນນະກະກິນຄອບພວຍຄົວມັນ ຫາກວ່າໄດ້ ສົມມຸດວ່າໄດ້ອັນເຫັນໂຕໜຶ່ງ ສົມມຸດວ່າໄດ້ປູປາກະໜ້ອຍຫຼາຍກະໄດ້ແບ່ງດຽວ ໄດ້ແບ່ງດຽວ ແບ່ງຄອບຄົວມັນ ຄອບຄົວມັນກະບໍ່ຫຼາຍ. ເປັນເສດລະເບີດກະ ປະຊາຊົນແຖວນີ້ກະ ເພາະວ່າເຂົາມາຊື້ເດ້ ຕອນຊື້ໂຍມນີ້ ຊື້ເຫຼັກນີ້ ແຕ່ທຳອິດແທ້ເຂົາກໍຊື້ໂຍມ ເປັນໂຍມ ຄົນຕາຍກະຫຼາຍຕອນຊື້ໂຍມກະ ເພາະວ່າພາດຽວມ້າງ ຄວາມຢາກໄດ້ ໂຕມັນຕິດກັບລະເບີດກະມີໂຍມຫັ້ນນະ ພາດຽວມ້າງ ໂອ້ຍ ຄົນນີ້ຕາຍຫຼາຍຕອນໄລຍະນັ້ນນະ ມ້າງໂຍມ. ບັດນີ້ເສດເຫຼັກມັນກະຄືດຽວ ແຕ່ກ່ອນມັນກະເອົາ ທຳອິດມັນກະເອົາເຫຼັກເປັນປະເພດເຫຼັກລົດ ເຫຼັກອັນນັ້ນແຫຼະ ໝົດຈາກເຫຼັກລົດແລ້ວກະ ຜູ້ດື້ແລ້ວກໍຮຽນມ້າງ ມ້າງບົມມ້າງຫຍັງນີ້ ໂອ້ຍ ຄົນກໍຕາຍຫຼາຍ ໄລຍະນັ້ນ ມາຫາກິນແບບອັນເຂດສົງຄາມນະ. ໂຕມັນເປັນໂຍມ ເປັນບັ້ງຈ້ອງບໍ ເປັນບັ້ງມັນ ບັ້ງມິນນັ້ນ ເປັນເຫຼັກ ເປັນເຫຼັກອັນທໍ່ກຸມທໍ່ຫຍັງນະ ກໍໄປສະເຮັດຄຸ ເຮັດຖ້ວຍ ຕີຖ້ວຍຕັກແກງ ແລ້ວກໍເຮັດໝໍ້. ເວລານັ້ນຕອນອອກມາແຕ່ຖ້ຳທຳອິດກໍ ສິນຄ້າມັນບໍ່ໄດ້ມີຄືດຽວນີ້ເດ້ ເພາະວ່າເຄື່ອງນຸ່ງກໍ ອ້າຍນ້ອງຫວຽດນາມເລີກເມືອ ແລ້ວກໍເຄື່ອງນຸ່ງກໍຕາບຈູນນຸ່ງແລ້ວ ເຄື່ອງຂາດແລ້ວ ສິນຄ້າມັນບໍ່ມີຄືຕະຫຼາດຂາຍຄູ່ມື້ນີ້ ມີແຕ່ການຄ້າລັດ ຍາດດຽວຊື້ແພກໍແບ່ງດຽວປັນດຽວ ແຕ່ລະບ້ານກໍບໍ່ພໍດຽວເທົ່າໃດ ມັນກໍໝົດ. ເຄື່ອງໃຊ້ຂອງຊອຍ ຊື້ລົດໄຖນາ ໄຖຫຍັງກະໃຊ້ຂາຍເຫຼັກຂາຍໂຍມຕອນນັ້ນແຫຼະ. ແລ້ວພໍໄດ້ໃຊ້ໄດ້ຊອຍແດ່ເລັກນ້ອຍ ຕໍ່ມືຕໍ່ຕີນມາເທົ່າຄູ່ມື້ນີ້ ຍັງໃດ ເພາະເຂົາກະເກັບກູ້ແຕ່ບ່ອນເນື້ອທີ່ທີ່ເຮົາທຳການຜະລິດນັ້ນ ແລະ ຕາມແຄມບ້ານ ແລະ ບ່ອນສະຖານທີ່ ບ່ອນເຮົາປະຊາຊົນຊິບຸກເບີກເນື້ອທີ່ນານັ້ນ ແຕ່ຢູ່ປ່ານີ້ຍັງຫຼາຍ ວ່າຄົນຢູ່ໃນບ້ານນີ້ວ່າສະເພາະຕາຍດ້ວຍເຮັດໄຖຫັ້ນໄຖນານີ້ກໍຫຼາຍເດ້. ວັນຢູ່ໃນບ້ານນີ້ກໍມີສາມສີ່ຄົນພຸ້ນຕາຍ ສອງແມ່ລູກກໍຕາຍ ທັງແມ່ທັງລູກ ເສຍຫຍ້າໄປແມ່ດຽວໄປ ແມ່ໄປສັບເສຍມິນນະ ແຕກ ລູກກໍຕາຍ ແມ່ກໍຕາຍ. ບັດນີ້ພໍ່ເຖົ້າໂຕໜຶ່ງກະລາວຊາວນາກະເອົາຈົກນັ້ນໄປຂຸດ ຂຸດຄັນນານະ ພໍດີໄປສັບເສຍມິນນະກະຕາຍ. ມາຊ່ວຍກັບເຂົາມາປຸກລະດົມກັນບ່ອນແຫຼ່ງທ່ອງທ່ຽວຫັ້ນແຫຼະ. ມັນກະປຸກລະດົມວ່າໃຫ້ປະຊາຊົນນີ້ຢຸດສະຫງັດລ່າສັດ ແລ້ວກະທຳລາຍປ່າ ເລື່ອໄມ້ຮັບຈ້າງ ໄປຫາຮັບຈ້າງແດ່ ໄປທຳງານ ລູກເຕົ້າກໍໄປທຳງານຢູ່ ຫາເງິນຫາຄຳຢູ່ຕາແຂກຢູ່ວຽງກໍມີ ພໍໄດ້ມາເຮັດເຮືອນເຮັດຊານ ແລ້ວກໍຂາຍງົວຂາຍຄວາຍ ເຂົ້າ ບາງຄົນກໍຜູ້ຂາຍເຂົ້າກໍມີ ພໍໄດ້ເງິນໂຮມທ້ອນໂຮມວຽນ. ມັນຢູ່ບ້ານຂ້ອຍນີ້ມັນມີຊົນເຜົ່າຜູ້ໄທ ຊົນເຜົ່າໂຢຍ ຊົນເຜົ່າອັນມະກອງ ມັນສະປົນ ແຖວນະ ບ້ານແຖວນະ ລູກແລະ 13 ຄົນ ແລ້ວຕາຍມັນທັງລຸທັງຫຼອດທັງໝົດແຫຼະ ພໍດີຍັງເປັນຄົນແຫຼະ ຍັງເຈັດຄົນ ຜູ້ຍິງໜຶ່ງຄົນ.